ະບາຍດີທ່ານຜູ້ຊົມທີ່ເຄົາລົບ, ຂໍຕ້ອນຮັບບັນດາທ່ານເຂົ້າສູ່ລາຍການລາວສ້າງຊາດ. ທ່ານຜູ້ຊົມມາພົບກັນໃນອາທິດນີ້, ທາງລາຍການຈະນຳສະເໜີຜົນງານການເຄື່ອນໄຫວຕ່າງໆຂອງແນວລາວສ້າງຊາດມາໃຫ້ບັນດາທ່ານໄດ້ຕິດຕາມຮັບຊົມ. ເຊິ່ງໄລຍະທີໜຶ່ງນັ້ນຈະໃຫ້ບັນດາທ່ານໄປຮັບຊົມ ນະຄອນຫຼວງວຽງຈັນສະເຫຼີມສະຫຼອງວັນເກີດປະທານໄກສອນ ພົມວິຫານ ຄົບຮອບ 105 ປີ. ສະຫາຍຮອງປະທານສູນກາງແນວລາວສ້າງຊາດຜູ້ປະຈຳການເຂົ້າພົບປະຢ້ຽມຢາມສະຫາຍເລຂາພັກແຂວງຫົວພັນ ແລະ ໄລຍະທີສອງຈະໃຫ້ບັນດາທ່ານໄປຕິດຕາມຮັບຊົມກອງປະຊຸມໃຫຍ່ຜູ້ແທນພະສົງທົ່ວປະເທດສະໄໝທີ 9, ພິທີມອບຮັບໂຄງການກໍ່ສ້າງ, ການເປີດນຳໃຊ້ຢ່າງເປັນທາງການອະນຸສອນສະຖານ ແລະ ຫໍມູນເຊື້ອທ່ານພົນເອກ ສີສະຫວາດ ແກ້ວບຸນພັນ ຢູ່ແຂວງຫົວພັນ. ເນື້ອໃນມີຄືແນວໃດ? ເອົາເປັນວ່າເຮົາໄປຕິດຕາມຮັບຊົມພ້ອມໆກັນ. ເພື່ອສະແດງຄວາມກະຕັນຍູຮູ້ບຸນຄຸນຢ່າງສຸດຊຶ້ງຕໍ່ຜົນງານ ແລະ ຄຸນງາມຄວາມດີອັນໃຫຍ່ຫຼວງຂອງທ່ານປະທານໄກສອນ ພົມວິຫານ ຜູ້ນຳທີ່ແສນເຄົາລົບຮັກຂອງປວງຊົນລາວທັງຊາດ, ຜູ້ນຳພາກໍ່ຕັ້ງ, ທະນຸບຳລຸງພັກປະຊາຊົນປະຕິວັດລາວ, ເປັນຜູ້ນຳພາສ້າງຕັ້ງກຳລັງປະກອບອາວຸດປະຕິວັດຂອງປະຊາຊົນ, ນຳພາຂະບວນການຕໍ່ສູ້ກູ້ຊາດ, ນຳເອົາເອກະລາດ, ອິດສະຫຼະພາບມາສູ່ປະເທດຊາດ ກ້າວເຖິງການສະຖາປະນາສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ບູລະນະລະບອບປະຊາທິປະໄຕປະຊາຊົນ ເພື່ອສືບຕໍ່ກ້າວຂຶ້ນຕາມເສັ້ນທາງສັນຕິພາບ, ເອກະລາດ, ປະຊາທິປະໄຕ, ເອກະພາບ ແລະ ວັດທະນາຖາວອນ, ທັງເປັນຜູ້ວາງແນວທາງປ່ຽນແປງໃໝ່ຂອງພັກ, ສືບຕໍ່ບູລະນະແນວທາງນະໂຍບາຍເພື່ອກ້າວເດີນຕໍ່ໄປຢ່າງໜັກແໜ້ນ, ມີປະສິດທິຜົນສູງ ແລະ ນຳມາຊຶ່ງຜົນສຳເລັດຮອບດ້ານຢ່າງໜ້າພາກພູມໃຈຈົນເທົ່າເຖິງທຸກວັນນີ້. ສະນັ້ນ, ໃນລະຫວ່າງບໍ່ດົນຜ່ານມານີ້, ທີ່ຫໍພິພິທະພັນປະທານໄກສອນ ພົມວິຫານ ຫຼັກ 6 ນະຄອນຫຼວງວຽງຈັນ ໄດ້ຈັດພິທີສະເຫຼີມສະຫຼອງວັນເກີດທ່ານປະທານໄກສອນ ພົມວິຫານ ຄົບຮອບ 105 ປີ ໂດຍເປັນກຽດເຂົ້າຮ່ວມຂອງທ່ານ ທອງລຸນ ສີສຸລິດ ເລຂາທິການໃຫຍ່ສູນກາງພັກ, ປະທານປະເທດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ພ້ອມດ້ວຍບັນດາທ່ານການນຳພັກລັດຈາກບັນດາກະຊວງ, ອົງການ, ບັນດາແຂວງທົ່ວປະເທດ ແລະ ມວນຊົນຊາວນະຄອນຫຼວງວຽງຈັນເຂົ້າຮ່ວມຢ່າງພ້ອມພຽງ. ໃນພິທີໄດ້ໄຫວ້ພະຮັບສິນສູດປະລິດຕະມຸງຄຸນ, ຟັງທຳມະເທດສະໜາ, ຖວາຍປັດໄຈເຄື່ອງບໍລິວານຕ່າງໆ, ຄາລະວະຮັບພອນ, ຢາດນ້ຳ ແລະ ໃສ່ບາດແດ່ພະສົງ 105 ອົງ ເພື່ອອຸທິດສ່ວນບຸນກຸສົນໃຫ້ແກ່ທ່ານປະທານໄກສອນ ພົມວິຫານ ເນື່ອງໃນໂອກາດວັນເກີດຄົບຮອບ 105 ປີ ເພື່ອລະນຶກເຖິງຄຸນງາມຄວາມດີຂອງເພິ່ນທີ່ມີຕໍ່ປະເທດຊາດ ແລະ ປະຊາຊົນລາວບັນດາເຜົ່າ. ແລະ ຕໍ່ໄປຈະໃຫ້ບັນດາທ່ານໄປຕິດຕາມຮັບຊົມ ສະຫາຍຮອງປະທານສູນກາງແນວລາວສ້າງຊາດຜູ້ປະຈຳການເຂົ້າຢ້ຽມຢາມພົບປະສະຫາຍຮອງເລຂາພັກແຂວງຫົວພັນ. ສະຫາຍ ດຣ. ນາງ ອິນລະວັນ ແກ້ວບຸນພັນ ກຳມະການສູນກາງພັກ, ຮອງປະທານສູນກາງແນວລາວສ້າງຊາດຜູ້ປະຈຳການ ພ້ອມດ້ວຍຄະນະ ໄດ້ເຂົ້າຢ້ຽມຢາມພົບປະສະຫາຍ ພຸດພັນ ແກ້ວວົງໄຊ ເລຂາພັກແຂວງຫົວພັນ ທີ່ຫ້ອງວ່າການປົກຄອງແຂວງ ໃນອາທິດຜ່ານມານີ້. ໂອກາດນີ້, ສະຫາຍເລຂາພັກແຂວງໄດ້ສະແດງຄວາມຕ້ອນຮັບຢ່າງອົບອຸ່ນ, ພ້ອມທັງລາຍງານໂດຍຫຍໍ້ສະພາບການພັດທະນາແຂວງໄລຍະຜ່ານມາ ແລະ ທິດທາງໃນຕໍ່ໜ້າ, ເຊິ່ງໄດ້ຍົກໃຫ້ເຫັນຫ້າທ່າແຮງບົ່ມຊ້ອນຂອງແຂວງໃນການສ້າງສາພັດທະນາ ກໍຄືການຫຼຸດຜ່ອນຄວາມທຸກຍາກຂອງປະຊາຊົນ ປະກອບມີ ທ່າແຮງດ້ານກະສິກຳ ແລະ ສິ່ງແວດລ້ອມ, ສົ່ງເສີມການລົງທຶນໂຮງງານອຸດສາຫະກຳປຸງແຕ່ງຜົນຜະລິດກະສິກຳ, ທ່າແຮງດ້ານພະລັງງານໄຟຟ້າ, ພະລັງງານລົມ, ແສງຕາເວັນ, ຖ່ານຫີນ ແລະ ພະລັງງານນ້ຳ, ທ່າແຮງດ້ານການທ່ອງທ່ຽວທາງທຳມະຊາດ, ປະຫວັດສາດ ແລະ ວັດທະນະທຳເກົ້າຊົນເຜົ່າທີ່ມີພາຍໃນແຂວງ ແລະ ສົ່ງເສີມຫັດຖະກຳດ້ານການຕ່ຳຫູກທໍໄໝ, ໂດຍສະເພາະແມ່ນສິ້ນໃຫ້ກາຍເປັນສິນຄ້າສົ່ງອອກ. ເຖິງແມ່ນວ່າຈະມີບັນດາທ່າແຮງທີ່ກ່າວມານັ້ນກໍຕາມ, ແຕ່ພາຍໃນແຂວງຍັງມີຂໍ້ຈຳກັດຈຳນວນໜຶ່ງ ເປັນຕົ້ນ ດ້ານພູມສັນຖານສ່ວນຫຼາຍເປັນເຂດພູຜາສູງຊັນ, ເຮັດໃຫ້ມີຄວາມຫຍຸ້ງຍາກດ້ານການຂົນສົ່ງສິນຄ້າທາງບົກ, ບັນຫາສິ່ງເສດເຫຼືອຈາກສົງຄາມ, ໂດຍສະເພາະແມ່ນລູກລະເບີດທີ່ຍັງບໍ່ທັນແຕກ, ທີ່ເປັນສິ່ງທ້າທາຍຕໍ່ການພັດທະນາ ແລະ ເປັນອັນຕະລາຍຕໍ່ການດຳລົງຊີວິດຂອງປະຊາຊົນ. ໂອກາດນີ້, ສະຫາຍຮອງປະທານສູນກາງແນວລາວສ້າງຊາດໄດ້ສະແດງຄວາມຂອບໃຈເປັນຢ່າງຍິ່ງຕໍ່ການຕ້ອນຮັບ, ພ້ອມທັງລາຍງານຈຸດປະສົງຂອງການມາເຄື່ອນໄຫວໃນຄັ້ງນີ້ໃຫ້ຮັບຊາບ, ໂດຍສະເພາະການມາຮ່ວມພິທີເປີດອະນຸສອນທ່ານພົນເອກ ສີສະຫວາດ ແກ້ວບຸນພັນ ໄດ້ຊຸກຍູ້ວຽກງານແນວລາວສ້າງຊາດຈຳນວນໜຶ່ງ, ພ້ອມທັງກ່າວອວຍພອນ ເນື່ອງໃນໂອກາດທີ່ສະຫາຍ ພຸດພັນ ແກ້ວວົງໄຊ ໄດ້ຮັບໜ້າທີ່ໃໝ່ ແລ ແລະ ໃນໂອກາດປີໃໝ່ສາກົນທີ່ຈະມາເຖິງ. ຈາກນັ້ນໄດ້ລົງຕິດຕາມຊຸກຍູ້ການກະກຽມຄວາມພ້ອມຮອບດ້ານ ສະຖານທີ່ເປີດອະນຸສອນສະຖານທ່ານພົນເອກ ສີສະຫວາດ ແກ້ວບຸນພັນ ຢູ່ຂົງເຂດໃກ້ກັບໜ່ວຍແກ້ວຫຼັກເມືອງຊຳເໜືອຕື່ມອີກ. ທ່ານຜູ້ຊົມ, ເນື້ອໃນຈາກທາງລາຍການຍັງບໍ່ໝົດພຽງເທົ່ານີ້, ຕອນນີ້ເຮົາໄປພັກຜ່ອນກັນກ່ອນ, ແລ້ວຈຶ່ງເຂົ້າມາພົບກັນຕໍ່. ອົງການແນວລາວສ້າງຊາດ ຍາມໃດກໍເສີມຂະຫຍາຍມູນເຊື້ອຄວາມສາມັກຄີທົ່ວປວງຊົນລາວບັນດາເຜົ່າ ເພື່ອເປັນກຳລັງແຮງສັງລວມເຂົ້າໃນພາລະກິດປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ. ທ່ານຜູ້ຊົມ, ມາພົບກັນໄລຍະນີ້ກໍເປັນໄລຍະທີສອງຂອງທາງລາຍການກັນແລ້ວ, ເຊິ່ງວ່າຈະໃຫ້ບັນດາທ່ານໄປຕິດຕາມຮັບຊົມກອງປະຊຸມໃຫຍ່ຜູ້ແທນພະສົງທົ່ວປະເທດສະໄໝທີ 9. ອົງການພຸດທະສາສະໜາສຳພັນແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ໄດ້ເປີດກອງປະຊຸມໃຫຍ່ຜູ້ແທນພະສົງທົ່ວປະເທດສະໄໝທີ 9 ອົງການພຸດທະສາສະໜາສຳພັນແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ທີ່ຫໍປະຊຸມແຫ່ງຊາດ ໂດຍການເປັນປະທານຂອງພະອາຈານໃຫຍ່ ມະຫາເວດ ມະເສໄນ ປະທານສູນກາງອົງການພຸດທະສາສະໜາສຳພັນລາວ ໂດຍເປັນກຽດເຂົ້າຮ່ວມຂອງທ່ານ ສິນລະວົງ ຄຸດໄພທູນ ກຳມະການກົມການເມືອງສູນກາງພັກ, ປະທານສູນກາງແນວລາວສ້າງຊາດ, ມີບັນດາທ່ານການນຳພັກລັດ, ແຂກຜູ້ຊົງຄຸນວຸດທິ, ພຸດທະສາສະນິກະຊົນເຂົ້າຮ່ວມໃນວັນທີ 23 ທັນວາ 2025 ນີ້. ພະອາຈານໃຫຍ່ ມະຫາເວດ ມະເສໄນ ກ່າວເປີດກອງປະຊຸມວ່າ, ກອງປະຊຸມຈະໄດ້ພ້ອມກັນສະຫຼຸບຕີລາຄາຄືນຜົນງານຂອງການຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ຜູ້ແທນພະສົງທົ່ວປະເທດສະໄໝທີ 8 ຂອງອົງການພຸດທະສາສະໜາສຳພັນແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ. ສັງເກດຕີລາຄາຈຸດດີກໍຄືຜົນງານທີ່ບັນລຸເປັນໝາກຜົນທີ່ຍາດມາໄດ້, ພ້ອມທັງຊອກຮູ້ຈຸດອ່ອນ, ຂໍ້ຄົງຄ້າງ, ບັນດາສາເຫດ, ຂໍ້ຫຍຸ້ງຍາກ ແລະ ບົດຮຽນທີ່ຖອດຖອນໄດ້ໃນໄລຍະ 5 ປີຜ່ານມາ. ກອງປະຊຸມຈະໄດ້ກຳນົດທິດທາງແຜນການ ແລະ ແຜນພັດທະນາຂອງອົງການພຸດທະສາສະໜາສຳພັນແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ໃນໄລຍະ 5 ປີຕໍ່ໜ້າ ແຕ່ປີ 2026 ຫາ 2030. ກອງປະຊຸມຈະໄດ້ຮັບຟັງການປະກອບຄຳຄິດຄຳເຫັນຂອງບັນດາຜູ້ແທນກອງປະຊຸມໃຫຍ່ ເພື່ອພ້ອມກັນເຮັດໃຫ້ພາລະບົດບາດ, ສິດ ແລະ ໜ້າທີ່ຂອງອົງການພຸດທະສາສະໜາສຳພັນແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ບັນດາບົດຮຽນທີ່ຖອດຖອນໄດ້ກ່ຽວກັບການເຕົ້າໂຮມຄວາມສາມັກຄີ ແລະ ນຳເອົາກຳລັງແຮງດັ່ງກ່າວເຂົ້າສູ່ຂະບວນການຂອງວຽກງານຕົວຈິງ, ເຊິ່ງອົງການພຸດທະສາສະໜາສຳພັນແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ໄດ້ຮັບໝາກຜົນສຳເລັດຂຶ້ນກວ່າເກົ່າ. ພ້ອມກັນນີ້, ພະອາຈານໃຫຍ່ ມະຫາເວດ ມະເສໄນ ຍັງຮຽກຮ້ອງມາຍັງຜູ້ແທນພະສົງທົ່ວປະເທດ ຈົ່ງພ້ອມພຽງກັນເຊີດຊູຄວາມຮັບຜິດຊອບສູງ ແລະ ເປັນເຈົ້າການເສີມຂະຫຍາຍສະຕິປັນຍາ, ເຫື່ອແຮງ, ຍົກສູງນ້ຳໃຈຮັບຜິດຊອບໃນການຄົ້ນຄວ້າ, ປະກອບຄຳຄິດຄຳເຫັນ ແລະ ປະຕິບັດໂມງເວລາຢ່າງເຄັ່ງຄັດ ເພື່ອເຮັດໃຫ້ກອງປະຊຸມໃຫຍ່ພະສົງທົ່ວປະເທດສະໄໝທີ 9 ນີ້ໄດ້ຮັບຜົນສຳເລັດຕາມຄາດໝາຍທີ່ວາງໄວ້ທຸກປະການ. ສຸດທ້າຍນີ້ຈະໃຫ້ບັນດາທ່ານໄປຕິດຕາມຮັບຊົມພິທີມອບຮັບໂຄງການກໍ່ສ້າງ, ການເປີດນຳໃຊ້ຢ່າງເປັນທາງການອະນຸສອນສະຖານ ແລະ ຫໍມູນເຊື້ອ ທ່ານພົນເອກ ສີສະຫວາດ ແກ້ວບຸນພັນ ຢູ່ແຂວງຫົວພັນ. ກະຊວງປ້ອງກັນປະເທດ ຮ່ວມກັບສູນກາງແນວລາວສ້າງຊາດ ແລະ ການນຳແຂວງຫົວພັນ ໄດ້ຈັດພິທີມອບຮັບໂຄງການກໍ່ສ້າງ, ເປີດນຳໃຊ້ຢ່າງເປັນທາງການອະນຸສອນສະຖານ ແລະ ຫໍມູນເຊື້ອ ທ່ານພົນເອກ ສີສະຫວາດ ແກ້ວບຸນພັນ ອະດີດກຳມະການກົມການເມືອງສູນກາງພັກ, ອະດີດຮອງປະທານປະເທດ, ອະດີດຮອງນາຍົກລັດຖະມົນຕີ, ອະດີດລັດຖະມົນຕີປະຈຳສຳນັກງານນາຍົກລັດຖະມົນຕີ, ອະດີດລັດຖະມົນຕີກະຊວງພາຍໃນ, ກະຊວງປ້ອງກັນຄວາມສະຫງົບ, ອະດີດລັດຖະມົນຕີກະຊວງກະສິກຳ ແລະ ປ່າໄມ້ ແລະ ອະດີດປະທານສູນກາງແນວລາວສ້າງຊາດ, ເປັນກຽດເຂົ້າຮ່ວມໂດຍທ່ານ ສະເຫຼີມໄຊ ກົມມະສິດ ກຳມະການກົມການເມືອງສູນກາງພັກ, ຮອງນາຍົກລັດຖະມົນຕີແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ, ມີບັນດາທ່ານການນຳພັກລັດທັງອະດີດ ແລະ ປັດຈຸບັນ, ທ່ານພົນໂທ ຄຳລຽງ ອຸດທະໄກສອນ ກຳມະການສູນກາງພັກ, ລັດຖະມົນຕີກະຊວງປ້ອງກັນປະເທດ, ທ່ານ ດຣ. ນາງ ອິນລະວັນ ແກ້ວບຸນພັນ ກຳມະການສູນກາງພັກ, ຮອງປະທານສູນກາງແນວລາວສ້າງຊາດຜູ້ປະຈຳການ, ພ້ອມດ້ວຍຄອບຄົວແກ້ວບຸນພັນ, ຕາງໜ້າການນຳສູນກາງສະຫະພັນແມ່ຍິງລາວ, ທ່ານ ພຸດພັນ ແກ້ວວົງໄຊ ເລຂາພັກແຂວງຫົວພັນ, ມີບັນດານາຍ ແລະ ພົນທະຫານ, ນາຍ ແລະ ພົນຕຳຫຼວດ, ພະນັກງານລັດຖະກອນ ພ້ອມດ້ວຍພໍ່ແມ່ປະຊາຊົນ ແລະ ນ້ອງນັກຮຽນເຂົ້າຮ່ວມ ທີ່ສວນມິດຕະພາບຫົວພັນແທງຮົວ ເມືອງຊຳເໜືອ ແຂວງຫົວພັນ ໃນອາທິດຜ່ານມານີ້. ໃນວາລະພິທີໄດ້ຮັບຟັງການຜ່ານບົດລາຍງານການຈັດຕັ້ງດຳເນີນໂຄງການກໍ່ສ້າງ, ເຊິ່ງມີສອງໜ້າວຽກຄື ການຫຼໍ່ຮູບປັ້ນຈຳລອງທ່ານພົນເອກ ສີສະຫວາດ ແກ້ວບຸນພັນ ແລະ ການກໍ່ສ້າງສະຖານທີ່ອະນຸສອນສະຖານ. ການກໍ່ສ້າງໄດ້ເລີ່ມແຕ່ວັນທີ 18 ກໍລະກົດ 2024 ເຖິງວັນທີ 15 ທັນວາ 2025 ເຊິ່ງໄດ້ແບ່ງອອກເປັນສອງໄລຍະກໍ່ສ້າງ ຄື ໄລຍະທີ 1 ກໍ່ສ້າງແທ່ນສະຖິດຮູບປັ້ນຫຼໍ່ ມີຂະໜາດ 2 ຄູນ 2 ແມັດ, ລວມສູງຂອງແທ່ນ 3.25 ແມັດ, ລວມມູນຄ່າການກໍ່ສ້າງທັງຮູບປັ້ນຫຼໍ່ ແລະ ແທ່ນສະຖິດ ຈຳນວນ 9,299,390,000 ກີບ. ໄລຍະທີ 2 ການສ້ອມແປງເດີ່ນ ແລະ ກໍ່ສ້າງຫໍມູນເຊື້ອ ລວມມູນຄ່າຈຳນວນ 10,600,980,000 ກີບ. ໂຄງການດັ່ງກ່າວແມ່ນຢູ່ໃນຄວາມຮັບຜິດຊອບສົມທົບທຶນຮອນຂອງລັດຖະບານ ແລະ ກະຊວງປ້ອງກັນປະເທດເປັນເຈົ້າຂອງໂຄງການ. ຈາກນັ້ນ, ທ່ານປະທານບໍລິສັດ APB ພັດທະນາຈຳກັດ ຜູ້ຮັບເໝົາ ໄດ້ລາຍງານຜົນສຳເລັດການກໍ່ສ້າງ ພ້ອມທັງກ່າວມອບໃຫ້ກະຊວງປ້ອງກັນປະເທດ. ໂອກາດນີ້, ພົນໂທ ວົງສອນ ອິນປານພິນ ຮອງລັດຖະມົນຕີກະຊວງປ້ອງກັນປະເທດ, ຫົວໜ້າກົມໃຫຍ່ການເມືອງກອງທັບ ເປັນກຽດມີຄຳເຫັນກ່າວຮັບ ແລະ ກ່າວເປີດນຳໃຊ້ອະນຸສອນສະຖານຫໍມູນເຊື້ອພົນເອກ ສີສະຫວາດ ແກ້ວບຸນພັນ ຢ່າງເປັນທາງການ ແລະ ກ່າວມອບໃຫ້ແຂວງຫົວພັນຄຸ້ມຄອງຮັກສາ ແລະ ນຳໃຊ້ຕໍ່ໄປ, ໂດຍແມ່ນທ່ານ ພຸດພັນ ແກ້ວວົງໄຊ ເລຂາພັກແຂວງຫົວພັນ ຂຶ້ນກ່າວຮັບ. ໃນນີ້ໄດ້ມີການຕັດແຖບຜ້າລັ່ນຄ້ອງເກົ້າບາດ ແລະ ນຳແພປົກຫຸ້ມອອກຈາກຮູບປັ້ນຫຼໍ່ຂອງທ່ານພົນເອກ ສີສະຫວາດ ແກ້ວບຸນພັນ, ພ້ອມທັງໄດ້ວາງກະຕ່າດອກໄມ້ ແລະ ຈຸດທູບທຽນບູຊາ. ໂອກາດນີ້, ບັນດາທ່ານແຂກທີ່ເຂົ້າຮ່ວມພິທີໄດ້ເຂົ້າທ່ຽວຊົມການຈັດວາງສະແດງຮູບພາບ ຢູ່ພາຍໃນອະນຸສອນສະຖານ ແລະ ຫໍມູນເຊື້ອທ່ານພົນເອກ ສີສະຫວາດ ແກ້ວບຸນພັນ ຕື່ມອີກ. ທ່ານຜູ້ຊົມ ທີ່ບັນດາທ່ານໄດ້ຕິດຕາມຮັບຊົມຜ່ານໄປທັງໝົດນັ້ນ ກໍຄືຜົນງານການເຄື່ອນໄຫວຕ່າງໆຂອງແນວລາວສ້າງຊາດ ທີ່ທາງລາຍການໄດ້ນຳມາສະເໜີໃຫ້ບັນດາທ່ານໄດ້ຕິດຕາມຮັບຊົມໃນອາທິດນີ້. ເວລາກໍໃກ້ຈະໝົດລົງແລ້ວ, ຖ້າຫາກບັນດາທ່ານສົນໃຈ ຫຼື ຢາກຕຳໜິຕິຊົມຕ່າງໆ ກໍສາມາດໂທລະສັບມາໄດ້ທີ່ໝາຍເລກ 021218966 ຫຼື ໝາຍເລກທີ່ສະແດງຢູ່ເທິງໜ້າຈໍນີ້. ທາງລາຍການຍິນດີເອົາຄຳຕຳໜິຕິຊົມຂອງບັນດາທ່ານໄປປັບປຸງລາຍການຂອງພວກເຮົາໃຫ້ດີຂຶ້ນກວ່າເກົ່າ. ນອກຈາກນັ້ນ, ບັນດາທ່ານກໍຍັງສາມາດຕິດຕາມການເຄື່ອນໄຫວຕ່າງໆຂອງແນວລາວສ້າງຊາດ ໄດ້ຈາກເວັບໄຊສູນກາງແນວລາວສ້າງຊາດ www.lfnd.gov.la. ນອກຈາກນັ້ນກໍມີເຟສບຸກ ກໍຄືຂ່າວສານແນວໂຮມ ແລະ ແອັບພລິເຄຊັນ LFND. ສຳລັບມື້ນີ້ ພິທີກອນພ້ອມດ້ວຍທີມງານລາວສ້າງຊາດ ຕ້ອງຂໍລາທ່ານຜູ້ຊົມໄປກ່ອນ. ໄວ້ພົບກັນໃໝ່ໃນອາທິດໜ້າ ວັນ ແລະ ເວລາອັນດຽວກັນ. ສຳລັບມື້ນີ້ກ່າວຄຳວ່າສະບາຍດີ.